ໄປ ປ້າ ອາກາດ ລົງ ນ້ອງບອງເອີຍ. ນີ້ ເນາະ ລອງມາ ໂອ້ ສວຍພີ່ນ້ອງເອີຍ. ນັ້ນແຫຼະ ປະຕູນ ສະບາຍດີເດີ. ໄດ້ ແນວໃດ ບໍ່ໄດ້ໄປຫັ້ນແຫຼະ ໂມຄະ ຮະ ໂມຄະເລີຍ. ຖ່າຍຄລິບບໍ່? ຖ່າຍ ຖ່າຍເລີຍ ຖ່າຍເລີຍ ທຳມະຊາດ. ບໍ່ໄດ້ໄປຊ້ຳພີ່ນ້ອງເອີຍ. ເລາະຖາມຢູ່ໃສກໍບໍ່ມີນ້ຳມັນ ບໍ່ໄດ້ເດ້. ເອີ ນ້ຳມັນນະບໍ່ມີ ເວລາກຽມໄຟບໍ່ໄດ້. ສະບາຍດີເດີ. ມີເງິນກໍສ່ຳບໍ່ມີເງິນ. ຢຸດຢູ່ບ່ອນນີ້ແຫຼະພີ່ນ້ອງເອີຍ ເພາະວ່າຕື່ມຢູ່ບ້ານມື້ກີ້ນີ້ເພິ່ນໃຫ້ແຕ່ສາມຕຸກ ໝົດແຫຼະ ສ່ຳນັ້ນແຫຼະເພິ່ນໃຫ້ ໃຫ້ແຕ່ສ່ຳນັ້ນ. ແຕ່ຈິງນີ້ເພິ່ນໃຫ້ສອງຕຸກ ແຕ່ບໍ່ຕູນຂໍນະສາມຕຸກ ຕຸກທີ່ ນ້ຳມັນມັນເຕືອນນະ ເຕີມມັນບໍ່ຂຶ້ນ. ມາທາງນີ້ກະບໍ່ມີຂາຍ ໄປໂທຖາມໝູ່ຢູ່ເຊກອງ ຢູ່ລາມາມ ເພິ່ນວ່າບໍ່ມີຂາຍ ປິດຕັ້ງແຕ່ມື້ວານມື້ຊືນ. ໃຊ້ເວລາເດີນທາງມາກະບໍ່ໄກ 20 ປາຍ 21 ຕອນນີ້ 22 ຮ້ານກາເຟ. ຊິໄດ້ກັບແລ້ວ. ໂດຍ. ໄດ້ໄປໂຮງໝໍເມືອງເຮົານີ້ແຫຼະ. ມີແຕ່ຊິໄປໂຮງໝໍເມືອງ ເຊົາຫຼືບໍ່ເຊົາ ດຽວວ່າກັນ. ເດີ ປ້າບວນເດີ ບໍ່ໄດ້ໄປຕໍ່ເດ້ ບໍ່ມີນ້ຳມັນ. ເຮົາຄິດວ່າມີແຖວນີ້ ມາຍຸກມາຍ່ອຍ ເຮົາກໍຊື້ ຊື້ ຊື້. ແມ່ນ ຄິດວ່າມີຂາຍແຖວນີ້ ມາຍຸກມາຍ່ອຍ ກໍປ້ຳໜຶ່ງຕຸກໜຶ່ງ ຫຼືສອງຕຸກເນາະ ຊື້ມາໄວ້. ຄັນເຮົາຊື້ຫຼາຍໝູ່ກໍບໍ່ຂາຍ ເພາະວ່າເພິ່ນວ່າເຮົາຊິເອົາປຽບຜູ້ອື່ນຫັ້ນນະ ເຮົາຊື້ຫຼາຍໂພດ ເພາະວ່າເພິ່ນຈະຂາຍຜູ້ອື່ນນຳ ໃຫ້ໄດ້ໃຊ້ນຳກັນ. ໄປ ໄປພັກຜ່ອນລະ ກິນເຂົ້າກິນນ້ຳ ບໍ່ໄຫວແລ້ວ. ສັ່ງອາຫານ. ກິນຫຍັງນ້ອງບອງ? ກິນຫຍັງ? ນ້ອງບວນກິນຫຍັງໄດ້? ກ້ອຍເດ້ ກ້ອຍ ໝາກເຜັຍ ອີ່ຫຍັງມີເບິດບໍ່? ກິນຫຍັງບໍ່ໄດ້. ເອົາ ນ້ຳຫວານກິນໄດ້ບໍ່? ກິນໄດ້. ເລັກຕາຊອຍ ເລັກຕາຊອຍກິນໄດ້ບໍ່? ກິນເຂົ້າເດ້ ກັບກ້ອຍກັບອີ່ຫຍັງ ມີບໍ່? ຮະ? ກ້ອຍອີ່ຫຍັງມີບໍ່? ໄປຫຼິ້ນໂທລະສັບ. ມື້ນີ້ເອື້ອຍບໍ່ໄດ້ ບໍ່ທັນຊ້ຳມື້ນີ້. ບໍ່ໄດ້ເປີດຮ້ານເລີຍ. ກ້ອຍໝາກເຜັຍເອື້ອຍບໍ່ໄດ້ມື້ນີ້. ໄດ້ຫຍັງແດ່ມື້ນີ້? ຂາຍແຕ່ພວກທຳມະດາທົ່ວໄປ. ຕົວທຳມະດາ. ຍັງບໍ່ໄດ້ ບໍ່ໄດ້ມື້ນີ້ ເພາະວ່າບໍ່ມີນ້ຳມັນໄປ. ບໍ່ ໂຕທຳມະດານະ ທີ່ ຂາຍພວກເຂົ້າປຽກອີ່ຫຍັງຫັ້ນນະ. ເຂົ້າປຽກເອົາບໍ່? ຕົ້ມໝີ່ຊະ ກິນຕົ້ມໝີ່. ມີໝີ່ບໍ່? ມີ. ໄປຊື້ໂລດ ມາຕົ້ມໂລດ ນ້ຳກໍມີ. ອໍ ເຂົ້າປຽກນີ້ໃສ່ຫຍັງແດ່? ໂອເຄ ໄດ້ ແຕ່ເຮົາເອົາເສັ້ນໝີ່. ເສັ້ນໝີ່. ເອີ ເສັ້ນໝີ່ໄວໆນີ້ແຫຼະ. ເຈົ້າກະ ຂ້ອຍບອກແບບງ່າຍໆ ຄືເປັນເອື້ອຍ ເຈົ້າໄປຊື້ໝີ່ ເຈົ້າມາຕົ້ມກິນເອງ. ຂ້ອຍບໍ່ວ່າຫຍັງ ເຮັດໂລດ. ເອີ. ອັນນີ້ຮ້ານເປັນຮ້ານເອື້ອຍຂອງບ່າວເຈັບ ພີ່ນ້ອງເອີຍ. ເພິ່ນບອກໃຫ້ເຮົານີ້ຊື້ເອງ ແລ້ວມາຕົ້ມເອງເລີຍ ເພິ່ນວ່າ. ເພາະວ່າໝີ່ນີ້ບໍ່ມີນຳເພິ່ນ. ຄັນຊັ້ນກໍໄປຊື້ໝີ່. ບໍ່ ເຮົາກໍຢາກໃຫ້ອ້າຍເພິ່ນ ເອື້ອຍເພິ່ນມີລາຍໄດ້ນີ້ ເອົາເຂົ້າປຽກຊະ. ບໍ່ເປັນຫຍັງນະ ໄປກິນໝີ່ກໍກິນນະ ເອື້ອຍບໍ່ວ່າຫຍັງ ສະບາຍ. ເອົາເຂົ້າປຽກ ເຮົາຊິກິນເຂົ້າປຽກ. ເຈົ້າຢາກກິນໝີ່ ຂ້ອຍບໍ່ແມ່ນຂ້ອຍຊິບັງຄັບ. ວ່າ ວ່າ ກິນໂລດນະ. ວ່າ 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 ຂ້ອຍຂີ້ຄ້ານເຮັດ ກິນໂລດ ຢາກກິນໝີ່ກໍກິນ. ເອົາເຂົ້າປຽກ ກິນເຂົ້າປຽກ. ລາວຢາກກິນເຂົ້າປຽກ ແຕ່ຂ້ອຍຢາກກິນໝີ່. ຢາກກິນໝີ່ເຈົ້າກໍຊື້. ເອີ ແຕ່ເຈົ້າຕ້ອງເຮັດໃຫ້ເພິ່ນ. ແມ່ນ. ເອີ ຂ້ອຍຊິເຮັດໃຫ້ຢູ່ດອກ. ເຮັດໄປ. ຂ້ອຍຊິແລ່ນໃຫ້ເຈົ້າ. ເອົາຖ້ວຍໜຶ່ງບໍ່? ໝີ່ຫັ້ນ ເອົານະ ນ້ອງບອງ. ຂ້ອຍແລ່ນໃຫ້. ໂດຍ ດຽວນ້ອງບອງ. ກິນຫຍັງນ້ອງບອງ? ກິນຫຍັງກໍໄດ້. ກິນຫຍັງກໍໄດ້ ເອົາເຂົ້າປຽກສອງຊະ. ໂອ້ ປ້າບວນຊິກິນຫຍັງເນາະ ໄດ້ເນາະ. ກິນຫຍັງ? ເລັກຕາຊອຍ ມີງອດເລັກຕາຊອຍ. ສຽງງອດເດ້. ຈັກໜ້ອຍເມືອທ່າແຕງ ເມືອທ່າແຕງນີ້ກໍບາງເທື່ອຊິ ໂອ້ຍ. ປ້ຳອັນນັ້ນເຂົາບໍ່ໄດ້ເປີດບໍ່ ນ້ຳມັນ. ຄົນດັງເລີຍ ທີ່ເຮົາເຄີຍໄປຫາຊ່ວງນັ້ນ. ມານີ້ ມານີ້ ມາ ມານີ້ ຮະ ມານີ້ ເຈັບເຂົາ ຮະ ມີຈະກິນບໍ່ ຊິຕົ້ມນ້ຳ ບໍ່ ເຈົ້າກໍເຮັດ ເອົາເຂົ້າປຽກເລີຍ ເຂົ້າປຽກເບິດ ເຂົ້າປຽກເບິດ ເອົາເຂົ້າປຽກເບິດ ນີ້ນັ່ງນີ້ ເກງໃຈ ສະບາຍດີເດີ ບໍ່ໄດ້ເກງໃຈ ເນາະ ໄມ້ກໍໄປເຈາະງານເນາະ ໄມ້ຖ່າຍ ໄມ້ເກັ່ງ ງານໃດ? ງານໄອ້ບອນ ເວົ້າພາສາລາວ ເອີ ງານໄອ້ບອນ ເວົ້າພາສາລາວ ງານນີ້ຫົວໜ້າອີ່ຫຍັງເນາະ ແລ້ວຄືບໍ່ໃສ່ເສື້ອ? ເອີ ເສື້ອຢູ່ ຫົວໜ້າ ໄປໃສ່ເສື້ອ ຕະຫຼົກພີ່ນ້ອງ ແຕ່ກ່ອນນີ້ແບບຕະຫຼົກຊື່ດັງນີ້ແຫຼະ ແຕ່ກະດຽວນີ້ບໍ່ດັງແລ້ວ ຊິເຮັດແນວໃດ ເງິນຄຳກໍບໍ່ມີ ແຕ່ເຮົາໄປເບິ່ງແລ້ວຜ້າຫົ່ມເພິ່ນນີ້ ຂາດເບິດນີ້ເສື້ອ ວ່າ ດຽວໆ ຢູ່ຟ້າວໃສ່ ມານີ້ ລຸ້ນໃໝ່ ຕະຫຼົກ ເອີ ຕະຫຼົກ ຂາດເບິດພີ່ນ້ອງ ເສື້ອ ຈັກປີແລ້ວເສື້ອນີ້? ໂອ້ຍ ບໍ່ເຖິງປີແລ້ວ ມັນນະ ແລ້ວ ໂອ້ ເສື້ອຜ້າມີຢູ່ນຳບໍ່ຕູນ ແຕ່ວ່າຢູ່ເຮືອນ ແມ່ນ ຢູ່ເຮືອນ ເສື້ອຜ້າ ເຮົາກໍອອນລາຍເດ້ ຂ້ອຍມາກໍກະຈາຍຫ້ອງບັອກຂ້ອຍ ເດີ ເຮົາຖາມເດີ ຈັກປີລະ? ໄດ້ລະມຸງປີໜຶ່ງໄປໃສ່ ປີໜຶ່ງ ປີໜຶ່ງຄືໝຸ່ນເບິດເລີຍ ເຈົ້າໄລ່ເຕະໃສ່ບ້ານເຈົ້າ ມັນຈະເສື້ອໂຕນີ້ນີ້ເຫັນ ຈະໃສ່ຕະຫຼອດຄູ່ມື້ຄູ່ມື້ເລີຍ ໄປຫ້ວຍດຳຫັ້ນ ໄດ້ຊັກຢູ່ບໍ່? ຊັກເລີຍນີ້ ຄັນບໍ່ຊັກ ຊັກບໍ່? ຊັກ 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 ເສື້ອເກົ່າຊ່ຳນີ້ນີ້ ເກົ່າ ອັນນີ້ກໍຊັກຢູ່ ນີ້ຂ້ອຍໄປ ເບິ່ງຊິ ເບິ່ງເສື້ອໃຫ້ ຄັນມີບໍ່ລຸ້ນພໍດີ ບໍ່ ບໍ່ ກໍແຢວອະໄລ ກໍໄປຈຳເປີ ຄືຂີ້ຄ້ານ ໂອ້ ຄວາມໝາຍກໍຄືບໍ່ຢາກໄດ້ເສື້ອຫຼາຍໂຕ ເອີ ຂີ້ຄ້ານຊັກ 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 ບໍ່ມີ ເອີ ບໍ່ມີແຮງ ມັນເຫັນກໍພໍແຮງ ເພິ່ນເນາະ ຢູ່ຫັ້ນເຈົ້າ ໄປແຈນີ້ແຈນັ້ນ ແຍກນີ້ ກິນບໍ່ນ້ຳຫວານ? ບໍ່ ເຍອະວ່າ ບໍ່ເອົາ ຊິເຮັດໃຫ້ເລີຍ ວ່າ ວ່າ ເອີ ເຮັດບໍ່ເປັນ ດຽວນີ້ກໍດອກເປງແຫຼະ ເອີ ກະຫົວແອລຢູ່ກໍໄປຮັບ ດຽວຖ້າແມ່ຄ້າເພິ່ນມາ ໂອເຄ ໄດ້ເງົາໜຶ່ງເກີຍ ຊິກິນເຂົ້າກິນນ້ຳແລ້ວ ຫິວເຂົ້າ ເຍອະງອດໃໝ່ ກູເຍອະ ກູໃສ່ ໃສ່ ຈ້າເຮີ້ຍ ຕະຫຼົກເລີຍ ແຕ່ວ່າບໍ່ໄດ້ໄປຫາເພິ່ນ ເພິ່ນ ຕະກີ້ນີ້ເພິ່ນນອນເນາະ ເພິ່ນນອນຢູ່ແຄມທາງ ແຄມທາງເລີຍ ເພິ່ນເມົາ ເພິ່ນໄດ້ມາເຈັບຈົກເງິນ 2000 ໄປວາງໃສ່ມື ແລ້ວຕື່ນມາ ບໍ່ແມ່ນເດ້ ບໍ່ແມ່ນສອງເດ້ 5000 5000 ຫວາ ຈື່ຢູ່ຫວາ ໄປຈື່ຢູ່ ນອນຢູ່ໃສ? ເອີ ຂ້ອຍເມົາແຮງແລ້ວຕອນນັ້ນ ຈັກຢູ່ໃສ ຂ້ອຍຍິນ ເຂົາວ່າ ຄົນດັງ ເອີ ເຂົາວ່າ ແນວໃດ ເລື່ອງ ຊິຕື່ນກໍບໍ່ໄດ້ ລຸກບໍ່ໄດ້ ເລີຍເຈັບຫຼັງນະ 5000 ແນວໃດ ຜ້າຫົ່ມຊື້ແລ້ວບໍ່? ຜ້າຫົ່ມອີ່ຫຍັງ ເອີ ໄປຫົ່ມໄປປົກສຸດທ້າຍ ບໍ່ເປັນຫຍັງ ມີແລ້ວບໍ່? ບໍ່ມີ ກະຢ່າເຍອະ ບໍ່ແລ້ວ ເອີ ກະຢ່າແລ້ວ ເຍອະວ່າ ມີແຕ່ຢາກແບບ ເຄື່ອງດື່ມ ເຄື່ອງອີ່ຫຍັງອະ ແບບ ກາເຟ ເອົາບໍ່ກາເຟ? ເບຍນີ້ນະ ບໍ່ແມ່ນວ່າ ຂ້ອຍຢາກຊື້ກິນຫັ້ນນະ ມັນບໍ່ມີ ໂອ້ ເອົາພະ ເບິ່ງເດີ 5-6,000 ເທົ່າໃດກໍໄດ້ ເງິນ ບໍ່ ຂ້ອຍເບິ່ງອັນນີ້ ອໍ ໄປຊື້ເບຍ ຂ້ອຍມີແຕ່ 5000 ກະຢ່າແລ້ວ ຄັນຫ້າ ບໍ່ ບໍ່ ຊິໃຫ້ຊື້ ມື້ນັ້ນກະຫ້າ ແລະກໍມື້ຂ້ອຍເມົາ ມັນຍັງເອົາ ມື້ນີ້ກະຫ້າ ບໍ່ແລ້ວ ໂອເຄ ພີ່ນ້ອງ ກໍລໍຖ້າທາງເອື້ອຍເພິ່ນ ຊື້ກາເຟ ມີແລ້ວ ກາເຟຂ້ອຍກໍມີ ເອີ ຈະຊື້ໄວ້ ເອົາໄວ້ ເຈົ້າກໍ ຂອບໃຈ ຂອບໃຈວ່ານະ ບໍ່ເອົາກໍວ່າລັງກຽດເງິນເດ້ ມີຢູ່ ແຕ່ວ່າມີບໍ່ຫຼາຍ ແມ່ນ ເຮົາມີເງິນເດ້ ມີ ເລື່ອງນີ້ມີ ເຮົາກໍຍັງມີ ບໍ່ຕົວະ ບໍ່ມີ ແຕ່ວ່າບໍ່ຫຼາຍ ສະບາຍດີເດີ ໄມ່ໄດ້ຈະໝາງອີກລະ ເຈົ້າ ອັນນັ້ນປະຕູ ຖືກຕຳ ເຂົາຕຳ ຂ້ອຍໄປຫ້ວຍດຳ ຂ້ອຍລຸງຊົມມັນ ຂ້ອຍກຳນັນນຳກ່ອນ ມັນຖືກດິນບັກ ມາທາທັນຕອນ ບອກພວກຂ້ອຍແກ່ ເຕົາມັນຊິແກ່ ມັນຂ້ອຍກໍບັກ ໜັກກະເກີ ໜັກເວີຍ ໜັກເອົາ ຄ່ອຍແລງ ຄ່ອຍແລງ ບໍ່ດຽວຄ່ອຍເຕະລົງມາເພິ່ນ ໂດຍ ປ້າບວນ ບວນເອົາບໍ່ ນ້ຳປັ່ນ? ເພິ່ນກິນບໍ່ໄດ້ ໃຫ້ເຈັບຫົວ ເອີ ເປັນໄອ ເອີ ບໍ່ໄດ້ບໍ່? ບໍ່ໄດ້ ເຮັດຫຍັງທີ່ລາວກິນໄດ້ ແລ້ວຄົນບໍ່ສະບາຍມັນກໍຍາກໄປເບິດ ພີ່ນ້ອງເອີຍ ໄປ ມີແຕ່ລໍຖ້າ ພີ່ນ້ອງເອີຍ. ເອົາ ມາເດີພີ່ນ້ອງເດີ ກິນເຂົ້າເດີ. ຫິວແຮງພີ່ນ້ອງເອີຍ. ເຈົ້າ ປ້າບວນແດ່ ກິນຫຍັງແດ່ໄດ້ ຕາມທີ່ເຈົ້າກິນໄດ້? ຮະ? ປາຊິວ. ລາວກິນປາ ລາວກິນປາໄດ້. ໂອເຄ ມີແຕ່ວ່າຊິໄດ້ ພີ່ນ້ອງເອີຍ ຫຼັງຈາກກິນເຂົ້າກິນນ້ຳນີ້ກໍຊິໄດ້ເດີນທາງກັບ. ນີ້ ນີ້ ຫຼັກສູດນີ້ ຕົວຢ່າງວ່ານີ້ບໍ່ມີເລັບເດີ ອາດມີເດີ ເດີ ເບິ່ງ ນີ້ໜ້ອຍໜຶ່ງ ດັນໜ້ອຍໜຶ່ງນີ້. ໂອ້ ເປັນເນາະ. ເອົາແບບງ່າຍໆ ແລ້ວມັນກໍບໍ່ໄດ້ເຄຍຫຍັງ. ບໍ່ຄິດຢາກປານໃດ. ອ້າວ ນີ້ຫິວ. ໄອ້ຕົ້ນນ້ອງບວນເພິ່ນ ເຮັດແນວໃດບໍ່ມີນ້ຳມັນ ເຮົາມາ ກໍທີ່ມາແບບນີ້ພີ່ນ້ອງເອີຍ ກໍບໍ່ແມ່ນວ່າເຮົາຕັ້ງໃຈເຮັດແບບນີ້ ຄືເຮົາຄິດວ່ານ້ຳມັນນັ້ນຈະມີຂາຍລະຫວ່າງທາງ ນ້ຳມັນປ້ຳນ້ອຍໆ ກໍໄດ້ຊື້ເລີຍຕຳເລີຍ ວ່າປ້ຳໃຫຍ່ນອນແລ້ວເພິ່ນປິດ ມັນບໍ່ມີ. ແຕ່ຂີ່ມາແຕ່ຫັ້ນກໍບໍ່ມີ. ແລ້ວກະເບິ່ງເຂັມລົດເບົາເຈັບນີ້ເຕືອນຕະຫຼອດເລີຍ ຢ້ານວ່າໄປຮອດພຸ້ນ. ມັນກັນ ເລີຍຄັບ ແຮງແລ້ວ ບໍ່ມີນ້ຳມັນປ້ຳແຕ່ວັນ ຕອນນີ້ຕະຫຼອດ ແຕ່ກະຊວນມີສາມ ແຕ່ໃສ່ກັບໂຮງໝໍເມືອງນະ ບາດນີ້ໃສ່ກັບໂຮງໝໍເມືອງ ເບິ່ງ ກັບກໍຢ້ານຊິກັບບໍ່ຮອດນີ້ລະ. ເບິ່ງວ່າເພິ່ນຊິກວດເຊັກແນວໃດ. ເພິ່ນວ່າບໍ່ມີບ່ອນອັນນັ້ນ ກໍກັບກໍໄດ້. ກັບບ້ານບໍ່? ກັບບ້ານເລີຍ ຄືເກົ່ານະ ເຮົາພາ ໂອເຄ ພໍ່ແມ່ພີ່ນ້ອງເອີຍ ເດີນທາງກັບບາດນີ້ ທີມງານເຮົາຊິໄປກໍບໍ່ກ້າພີ່ນ້ອງເອີຍ ທາງນັ້ນມັນບໍ່ມີຂາຍນ້ຳມັນນະ ກໍເລີຍເສຍເວລານ້ອງບອງ ແລ້ວກໍເອື້ອຍເພິ່ນພີ່ນ້ອງເນາະ. ຫຼັບແລ້ວທາງຫຼັງ. ຂໍໂທດຂໍອະໄພຫຼາຍໆເດີ ທາງຫຼັງເດີ ບໍ່ແມ່ນວ່າບໍ່ຢາກພາໄປເດ້ ຄືຮູ້ນຳກັນນັ້ນນະ ບໍ່ມີ ນ້ຳມັນ ບໍ່ມີໝ່ອງຂາຍເລີຍ. ຖ້າເຮົາບໍ່ຢາກໄປກໍຈັ່ງວ່ານີ້ ໂຕບໍ່ມີນ້ຳມັນເດີ ປ້ຳໃດກໍປິດ ປ້ຳໃດກໍປິດ ມັນຈະວ່າຊິພາເອື້ອຍນ້ອງບອງເພິ່ນໄປນີ້ແຫຼະ ໂຮງໝໍໃຫຍ່ຢູ່ເມືອງ ແຕ່ວ່າອາການມັນຊິເປັນແນວໃດ ໃຫ້ບ່າວຕູນອັບເດດ. ນີ້ໆ ນ້ຳມັນ ໃຫ້ພໍ່ແມ່ພີ່ນ້ອງເບິ່ງນຳກັນ ແລ້ວເນາະ ບໍ່ເຊື່ອ ຕົວໃດ? ມັນ ນີ້ແຫຼະ ຕົວມັນເຕືອນ ຕຶດໆໆ ມັນເຕືອນແຕ່ເຮົາໄປແລ້ວມັນເບິດແລ້ວ ແລ້ວກໍຕົວນີ້ ນີ້ໆ ຕົວສີເຫຼືອງມັນກໍເຕືອນແລ້ວ ຕິດເຫຼືອງເລີຍ ຕິດເຫຼືອງເລີຍ. ໄປໂຮງໝໍເມືອງນະ ໄປໂຮງໝໍເມືອງເດີ ເຊກອງບໍ່ຮອດ ນ້ຳມັນບໍ່ຮອດ ແຕ່ຖ້າຄັນມັນຊິເບິດເຂດທ່າແຕງເຮົາ ໃຄແນ່ເນາະ ກໍຍັງແບບໃຄແນ່ໃຫ້ຍາດພີ່ນ້ອງ ຫຼື ໝູ່ຄູ່ມາຮັບເອົາ ແຕ່ຄັນໄປເບິດຢູ່ພຸ້ນນີ້ ຖາມວ່າລົດນີ້ປະໄດ້ບໍ່? ກໍຈຳເປັນແລ້ວເນາະ ກໍປະ ແຕ່ວ່າເຮົາຕິ ຊິເຮັດຈັ່ງໃດບາດນີ້ ຊິພັກຊິເຊົາຢູ່ໃສ? ພຸ້ນປະມານ ປິດ ມັນ ຕອນນີ້ ຕອນນີ້ເວລາປະມານ 3 ໂມງ ພີ່ນ້ອງເອີຍ. ພໍດີນັກຮຽນກຳລັງເລີກ. ໂອ້ ຮູ້ສຶກວ່າຢາກນອນເດ້ ເອົາ ຂໍນອນກ່ອນເດີ 5 ວິ ຢ່າເດ້. ນ້ອງບົວ ຫຼືວ່າປ້າເພິ່ນຫຼັບ ທາງນີ້ກະຫຼັບບໍ່? ຍັງບໍ່? ຢ່າຫຼັບເດ້. ກໍຊິໄປກວດເບິ່ງຢູ່ໂຮງໝໍເມືອງ ວ່າເພິ່ນຊິວ່າຈັ່ງໃດ. ແຕ່ວ່າຄັນບໍ່ຈູ ບໍ່ຕູນຈື່ບໍ່ຜິດນີ້ ຄັ້ງໜຶ່ງເຮົາເຄີຍໄປກວດຄືກັນ ກັບບໍ່ຕຽງ ວ່າເຈັບຈື່ບໍ່? ຈື່ ແຕ່ເພິ່ນວ່າໄທຣອຍ ເພິ່ນວ່າ ແຕ່ວ່ານີ້ກະແມ່ນ ຕອນນັ້ນເພິ່ນວ່າໄທຣອຍ ແຕ່ຕອນນີ້ແບບອາການມັນເພີ່ມຂຶ້ນ ຄືຕາມທີ່ບໍ່ຕູນຖາມນີ້ ກັບນ້ອງບອງຖາມ ເພິ່ນວ່າດຽວນີ້ຮູ້ສຶກເຈັບໃນປັດຈຸບັນນີ້ຄືແໜ້ນໜ້າເອິກ. ແໜ້ນໜ້າເອິກ ແລ້ວກະອັນອື່ນນີ້ເຈັບຄືເກົ່າ ເຈັບຕັ້ງແຕ່ຕອນນັ້ນແຫຼະ ອັນອື່ນ ວ່າແຕ່ເຈັບທ້ອງນ້ອຍບໍ່ ຊິເຈັບຄໍບໍ່ ເຈັບແຕ່ເກົ່າລະ ແຕ່ປັດຈຸບັນນີ້ເຈັບໜ້າເອິກ ເພິ່ນວ່າ. ກະຊິພາພີ່ພານ້ອງໄປເບິ່ງນຳກັນເລີຍຈັກໜ້ອຍ. ແຕ່ພາປ້າເຈົ້າໄປໂຮງໝໍ ເຂົາຊິວ່າຈັ່ງໃດກະດຽວສະຫຼຸບໃຫ້ເບິ່ງ. ແມ່ນ ແຕ່ວ່າໃນຫ້ອງກວດເພິ່ນນີ້ ເພິ່ນບໍ່ໃຫ້ຖ່າຍເດ້ເນາະ. ບໍ່ ແຕ່ບັດແລ້ວເພິ່ນລະບໍ່ໃຫ້ຖ່າຍ ແຕ່ໂຮງໝໍຍັງບໍ່ໃຫ້ຖ່າຍເດ້. ບໍ່ເຈັບເຄີຍໄປຖ່າຍແລ້ວບໍ່? ເຄີຍ. ເພິ່ນວ່າຈັ່ງໃດ? ບໍ່ໃຫ້ຖ່າຍ ແຕ່ເຮົາກໍຖ່າຍ. ເຮົາໄປແຕ່ຖ່າຍຕອນເປີດຄລິບພຸ້ນລະ. ເຮົາຖ່າຍແບບວ່າເຮົາຖ່າຍເຮົາເອງນະ ແລ້ວກໍເວົ້າອີ່ຫຍັງ ເຮົາບໍ່ໄດ້ຖ່າຍເຂົາ ວິທີທຳງານຂອງເຂົາ ເຮົາຈະບໍ່ໄດ້ຖ່າຍ. ຄືຊິວ່າງ່າຍໆ ເພິ່ນບໍ່ໃຫ້ຖ່າຍບ່ອນເຮັດວຽກຂອງເຈົ້າໜ້າທີ່. ຄືກັນ ຢູ່ໃສຄືກັນເບິດ ບໍ່ວ່າຢູ່ໄທຢູ່ລາວ ພັດທະນາເທົ່າໃດ ແຮ່ງໝູ່ບໍ່ໃຫ້ເບິ່ງເທົ່ານັ້ນ. ມີແຕ່ເຮົາພຸ້ນແຫຼະ ມີໜ້າທີ່ຢູ່ນອກ. ເພິ່ນບໍ່ໃຫ້ຖ່າຍ ເຮົາກໍບໍ່ຖ່າຍ. ແມ່ນ ບໍ່ໃຫ້ແບບຍ່າງແລ້ວກໍໄປຖ່າຍແບບ ເຂົາບໍ່ຮູ້ນຳເຮົາເດ້ ເຂົາກໍຄິດໄປຕ່າງ. ແຕ່ວ່ານັ່ງເວົ້າຢູ່ນອກ ແລະ ໂຊກັນຢູ່ນອກ ເບິດແຕ່ສ່ຳນັ້ນໃດ. ແມ່ນ ກໍຄືເຫັນຢູ່ໃສຄືກັນ ໄທແຮ່ງບໍ່ໄດ້ ບໍ່ໄດ້ເລີຍ. ຂະໜາດແພດໝໍຍັງນ້ອຍນັກ ຈະຊິໄດ້ເຫັນໝູ່ຖ່າຍ. ວັນນີ້ນ້ອງເຄີຍຊິພາໄປ ໄປ ຄລິບກໍຍາວສົມຄວນນະພີ່ນ້ອງເອີຍ. ມີແຕ່ວ່າບ່າວເຈັບກໍຊິຈົບຄລິບກ່ອນເນາະ. ຈັ່ງໃດກໍຢ່າລືມເຂົ້າໄປຕິດຕາມໃຫ້ກຳລັງໃຈຊ່ອງບ່າວຕູນອີກພີ່ນ້ອງເນາະ. ທາງບ່າວເຈັບກໍຊິຈົບຄລິບກ່ອນ ແຕ່ວ່າກໍບໍ່ກ້າເບິ່ງກ້ອງປານໃດແຫຼະພີ່ນ້ອງເອີຍ. ຂັບລົດ ລົດຫຼາຍຢູ່ ດຽວວ່າກັນພີ່ນ້ອງເອີຍ. ສຳລັບຄລິບນີ້ກໍຊິຈົບຄລິບກ່ອນເນາະ. ເຈີກັນຄລິບໜ້າພີ່ນ້ອງ. ສຳລັບຄລິບນີ້ສະບາຍດີເດີພີ່ນ້ອງເອີຍ. ຝາກຕິດຕາມ ນີ້ແຫຼະທາງເຂົ້າພີ່ນ້ອງເອີຍ ຊ່ອງບ່າວຕູນ Channel ຕໍ່ ທາງເຂົ້າໄປໂຮງໝໍເດີພີ່ນ້ອງເດີ. ນີ້ເດີ ໄປ ບາຍບາຍພີ່ນ້ອງ ບາຍບາຍ ໄປ ບາຍບາຍ. ສູ້ໆເດີ ຫຼັບແຫຼະພີ່ນ້ອງເອີຍ.